ຜູ້ຈະເລີນດ້ວຍສິນດ້ວຍທຳ, ຈະເລີນດ້ວຍໂພຄະສົມບັດ, ຄືຈະເລີນດ້ວຍເຂົ້າຂອງເງິນທອງ, ກໍໃຫ້ຮັກສາໜ້າທີ່ ຄືຄວາມເປັນຄົນໃຫ້ມັນສົມບູນ, ຄືເປັນຄົນມີສິນມີທຳ. ອັນນີ້ຄືໜ້າທີ່ທຳມະຊາດສົມມຸດ. ໜ້າທີ່ສັງຄົມສົມມຸດໃຫ້ຄື ເປັນພໍ່ເປັນແມ່ ເປັນລູກເປັນຫຼານ ເປັນຜົວເປັນເມຍ ເປັນຜູ້ບ່າວຜູ້ສາວ ເປັນຜູ້ໃຫຍ່ ເປັນເດັກນ້ອຍ ແລະ ແຕ່ລະຄົນກໍມີໜ້າທີ່. ພໍ່ແມ່ລູກມີໜ້າທີ່ຕໍ່ກັນແນວໃດ? ຜົວເມຍມີໜ້າທີ່ຕໍ່ກັນແນວໃດ? ພະພຸດທະເຈົ້າເພິ່ນໄດ້ບັນຍັດໝວດທຳໄວ້ໝົດ. ຜົວເອົາທຳຂໍ້ໃດປະຕິບັດຕໍ່ເມຍ? ຜົວຕ້ອງຮັກ ແລະ ຖະໜອມ ໃຫ້ກຽດເມຍ, ບໍ່ຢຽບຢ່ຳດູໝິ່ນດູແຄນ ວ່າເປັນຄົນທຸກຈົນ ກຳດຳ ເປັນຜົວເຂົາ ໃຫ້ຫາແນວມາລ້ຽງດູເຂົາ ເປັນຜົວເຂົາ ຄວນຫາເຄື່ອງປະດັບຕົກແຕ່ງໃຫ້ເຂົາໃນເວລາອັນສົມຄວນ ຄືຍາມເອົາບຸນສິນກິນທານ ໃຫ້ເຂົາໄດ້ຕົກແຕ່ງເອ້ຍ້ອງ. ເປັນຜົວເຂົາໃຫ້ຮັກສານ້ຳຈິດນ້ຳໃຈເມຍ ຄືບໍ່ນອກໃຈເມຍ, ບໍ່ຫຼິ້ນແສ່ພານສາວ ອັນທຳໃຫ້ເມຍນ້ອຍເນື້ອຕ່ຳໃຈ. ເປັນເມຍ ມອບໜ້າທີ່ຄວາມເປັນໃຫຍ່ໃນຄອບຄົວໃຫ້ຜົວ, ໃຫ້ເຄົາລົບຢຳເກງໃນທຸກການຕັດສິນໃຈຂອງຜົວ, ໃຫ້ຄວາມເຄົາລົບໃນ ຈົ່ງຄະນະຍາດຂອງຜົວ, ວົງຄະນະຍາດຂອງຜົວ. ເປັນເມຍຄວນດູແລຄອບຄົວເຮືອນຊານໃນເລື່ອງຂອງເຂົ້າປາອາຫານໃຫ້ດີ, ຮູ້ຈັກເຮືອນສາມນ້ຳສີ່, ຈັດພາແລງແຕ່ງພາງາຍ, ຢ່າໃຫ້ຂາດຕົກບົກຜ່ອງ ແລະ ຮູ້ຮັກສາຊັບສົມບັດທີ່ຜົວຊອກຫາມາໄວ້ໃນເຮືອນໃນຊານ. ສະນັ້ນ ຖ້າຫວັງຄວາມສຸກຄວາມຈະເລີນໃນຄວາມເປັນຄອບຄົວຜົວເມຍ, ຄວາມປະຕິບັດຕາມຫຼັກທີ່ໄດ້ອ້າງມາ ແລະ ຄວນນຳໃຊ້ຫຼັກການຫ້າ ຢ່າງຄື ຫຼັກການຫ້າຢ່າງ ຄື ໜຶ່ງ ຍົກຍ້ອງເປັນຜົວເມຍກັນ ເວລາຝ່າຍໃດຝ່າຍໜຶ່ງສ້າງຄວາມດີ ຫຼື ນຳປະໂຫຍດນານາຢ່າງ ນານາບາງຢ່າງເຂົ້າມາໃນເຮືອນຊານ ກໍຄວນຍົກຍ້ອງກັນ ໃຫ້ກຳລັງໃຈກັນ. ສອງ ຢືນຍໍເປັນຜົວເມຍກັນ ສ້າງເວົ້າ ສ້າງວ່າ ສ້າງສັນຫາຄວາມຫວານມ່ວນໆຫູມາຍົກຍ້ອງປໍປັ້ນກັນ ບໍ່ແມ່ນປະຈົບປະແຈງ. ສາມ ຢິບຍື່ນເປັນຜົວເມຍກັນ ສ້າງມອບຂອງຂວັນ ຫຼື ຊື້ບາງສິ່ງບາງຢ່າງທີ່ເປັນຂອງໃຊ້ສອຍສ່ວນຕົວໃຫ້ກັນແລະກັນໃນທາງໂອກາດ ໃນບາງໂອກາດ ເພື່ອສະແດງຄວາມມີນ້ຳໃຈຕໍ່ກັນ. ສີ່ ຍິ້ມແຍ້ມ ຄອບຄົວຜົວເມຍ ຈະຕົກຢູ່ໃນສະຖານະການໃດກໍຕາມ, ຈະຕົກຢູ່ໃນສະພາບທີ່ລຳບາກ ຫຼື ປະສົບພົບພໍ້ກັບບັນຫາຫຍຸ້ງຍາກຂັດສົນພຽງໃດກໍຕາມ, ຜົວເມຍຄວນຍິ້ມແຍ້ມໃຫ້ກັນແລະກັນສະເໝີ ເພື່ອພ້ອມໃຈກັນແກ້ໄຂບັນຫາ. ຫ້າ ຢືດຫຍຸ່ນເປັນຜົວເມຍກັນ ເວລາຝ່າຍໃດຝ່າຍໜຶ່ງກະທຳຜິດ ຫຼື ຜິດໃຈກັນ ກໍຄວນຢືດຫຍຸ່ນ ຫຼື ໃຫ້ອະໄພແກ່ກັນແລະກັນ.